ອັນດັບແລກເຮົາເຂົ້າມາທີ່ Play Store ແລ້ວພິມ YC Go ກໍຄົ້ນຫາເນາະ ເມື່ອຈາກເຫັນແລ້ວກໍຕິດຕັ້ງເນາະ. ຫຼັງຈາກໂຫຼດແລ້ວປຸບ ເຮົາເປີດ ອະນຸຍາດ. ຫຼັງຈາກມາໜ້ານີ້ເນາະ ເຮົາກໍເບິ່ງໄດ້ໝົດຂໍ້ມູນຕ່າງໆເນາະ. ເຮົາຈະຊື້ຈະຂາຍກໍຈະຍັງບໍ່ທັນໄດ້ເທື່ອເນາະ ຕ້ອງໄດ້ລົງທະບຽນກ່ອນ. ບໍ່ທັນມີບັນຊີ ຖ້າມີບັນຊີກໍເຂົ້າລະບົບເນາະ ຖ້າຍັງບໍ່ທັນມີເຮົາກໍລົງທະບຽນ. ຊື່ຫຼິ້ນຂອງເຮົາ ທັກສິນ ເພັດຊາຍ ເບີໂທ 2007 ຫຼັກຖານສາມາດກຳນົດເອົາເອງໄດ້ ແລ້ວກໍກົດລົງທະບຽນ ເອົາໄວ້ທີຫຼັງ ກໍລໍ OTP 104425 104425 ຢືນຢັນ ການລົງທະບຽນໄດ້ສຳເລັດເນາະ. ຕົວນີ້ຍັງບໍ່ທັນມີ ID ເນາະ YC ID ຍັງບໍ່ທັນຂຶ້ນມາເທື່ອ ເຮົາຕ້ອງອອກຈາກລະບົບແລ້ວເຂົ້າມາໃໝ່ ເຂົ້າສູ່ລະບົບ ເບີໂທ 6 ໂອເຄ ເຂົ້າມາໃນລະບົບ ຈະໄດ້ລະຫັດ 11013 ໃສ່ໂປຣໄຟ ຮູບພາບຮຽບຮ້ອຍ. ອັນນີ້ການສະໝັກເປັນຜູ້ໃຊ້ທົ່ວໄປເນາະ ເບິ່ງຂໍ້ມູນຕ່າງໆໄດ້ ແຕ່ຖ້າເຮົາຈະຊື້ຈະຂາຍ ທີນີ້ເຮົາຕ້ອງມາ KYC ນະ ປະກອບຂໍ້ມູນ KYC ເພາະເຮົາຈະເຂົ້າສູ່ໂໝດຂອງທຸລະກິດໃນການໂພສຂາຍຕ່າງໆ ໂໝດທຸລະກິດນະ ຕ້ອງໄດ້ KYC ກ່ອນ. ໃນການ KYC ກໍເອົາຊື່ຈິງ ນາມສະກຸນຈິງຂອງເຮົາລົງໄປເນາະ ແລ້ວຈະປະກອບເປັນບັດປະຈຳຕົວ ຫຼືວ່າສຳມະໂນຄົວ ບັດປະຈຳຕົວ ຫຼືພາສະປອດ ປະກອບແລ້ວກໍກົດຢືນຢັນ. ເມື່ອຢືນຢັນກໍລໍການກວດສອບ ຫຼັງຈາກນັ້ນລະບົບຜ່ານ KYC ຜ່ານປຸບເນາະ ເຮົາຈະເຂົ້າມາໂໝດຂອງການປ່ຽນເປັນໂໝດທຸລະກິດປຸບ ມັນຈະໄປອີກໂໝດໜຶ່ງໃນການໂພສ. ດຽວໃນຄລິບຕໍ່ໄປເຮົາຈະມາຫັດໃນການເຂົ້າສູ່ໂໝດຂອງທຸລະກິດໃນການຢືນຢັນຕົວຕົນ.